ຂາຍເປັນໂລບໍ່ຄະແມ່? ເອີ ຂາຍເປັນໂລ. ໂລເທົ່າໃດ? ໂລນີ້ລະ ສະຫຼັດໄຂ່ໂລແປດ. ໂອ້ ໂອ້ ໂດຍ ໂດຍ ປູກເອງບໍ່? ປູກເອງ. ໂອ້ ປອດສານພິດ. ໃສ່ຂີ້ເຈຍ ຂີ້ເຈຍກໍເອົາຢູ່ບ້ານນາຄື. ໂດຍ ໂດຍ ໂດຍ. ຂີ້ແອ່ນນັ້ນນະ. ຂີ້ແອ່ນມັນຢູ່ໃນຖ້ຳຫັ້ນເນາະ. ຢູ່ໃນຖ້ຳຫັ້ນແຫຼະ. ຖືວ່າອັນນີ້ລະໂລ 15 ເນາະ. ໂລ 8000. ເອີ ໂລແປດ 8000 ກີບພີ່ນ້ອງ. 8000 ກີບ. ຄລິບນີ້ກໍຊິພາພີ່ພານ້ອງຂຶ້ນຕະຫຼາດສຸກສົມບູນ ຫຼືວ່າຕະຫຼາດຫຼັກ 3 ແຂວງຄຳມ່ວນເຮົາ ວ່າຂຶ້ນໄປຊື້ຂອງກິນເນາະ ຄລິບນີ້ກໍໄດ້ເນາະ. ຕອນນີ້ກໍຍາມເຊົ້າໆ ສະບາຍດີຍາມເຊົ້າໆ ພີ່ນ້ອງ. ນີ້ ເງິນ 100,000 ກີບນີ້ ບ່າວແປງຂຶ້ນຕະຫຼາດ ຫຼືວ່າຊິໄດ້ຫຍັງແດ່? ນີ້ ເງິນ 100,000 ກີບເນາະ ຂຶ້ນໄປຊື້ຂອງວ່າຊິໄດ້ຫຍັງກິນແດ່ເນາະ. ຂຶ້ນໄປເບິ່ງໄປລຸ້ນນຳກັນພີ່ນ້ອງ. ຍັງບໍ່ຢາກແຈ້ງປານໃດເນາະພີ່ນ້ອງເນາະ. ຕອນນີ້ 6 ໂມງ 18 ນາທີເນາະ. ຕາເວັນຍັງບໍ່ຂຶ້ນ. ເອົາ ໄປເບິ່ງນຳກັນ. ອັນນີ້ໄກ່ປອກບ້ານເຮົາພີ່ນ້ອງ ໄກ່ທີ່ວ່າຄົວ ເພິ່ນຄົວຂາຍເນາະ. ໂຕນີ້ຊິເປັນໂຊນອາຫານເນາະ. ປາຫຼາຍພຽບພີ່ນ້ອງ ປານ້ຳຂອງ ປາເທີນກໍບໍ່ມີດອກພີ່ນ້ອງ. ເຄືອເລ່ນບ້ານເຮົາພີ່ນ້ອງ ເພິ່ນໃສ່ປ້າຍລາຄາຢູ່ເນາະທາງນັ້ນ. ໄປກັນຕໍ່ພີ່ນ້ອງ ໄປຊື້ປາແດກບາດນີ້ເນາະ. ລູກຊີ້ນເທົ່າໃດວະ ເປັນໂລບໍ່? ໂຕນ້ອຍນີ້ຂາຍເປັນໂລບໍ່? ໂລກໍໄດ້ ເປັນເຄິ່ງໂລກໍໄດ້. ໂລໜຶ່ງເທົ່າໃດຊະ? ເອີ ເອົາເຄິ່ງໂລ ເອົາໂຕນີ້. ຂອບໃຈ. ນີ້ນະ ໂພດ 70,000. ໂອ້ ອາຫານບ້ານເຮົາພຽບພີ່ນ້ອງ. ສະບາຍດີເຕ້ຍ ໄດ້ຈັກຖ້ຽວລະ? ວ້າງແທ້ ຈັດໃໝ່ ໂລ່ງເລີຍນີ້ເດ້. ກວ້າງຫຼາຍ ກວ້າງຫຼາຍພີ່ນ້ອງ. ໂອ້ ຢາກມືດເນາະ ມັນຍັງເຊົ້າພີ່ນ້ອງ. ເພິ່ນເປີດເພງນະ ບ່າວແປງກໍໄດ້ຫຼີກເນາະ ເພາະວ່າມັນຢ້ານມັນຕິດລິຂະສິດ ເຄືອເລ່ນບ້ານເຮົາພີ່ນ້ອງ. ເພິ່ນໃສ່ປ້າຍລາຄາຢູ່ເນາະທາງນັ້ນ. ຜູ້ສາວນີ້ຫວາ? ກາເຟໂສບໜຶ່ງ 87,000 ສ່ຳວ່າ 80,000 ເນາະ. ອັນນີ້ 20,000 ອັນນີ້ 40,000 ເປັນແສນປາຍ ພີ່ນ້ອງ ບໍ່ພໍຊ້ຳເນາະ. ອັນນີ້ເອົາໄວ້ໃຫ້ພາກລົດເນາະ ບ່າວແປງຈະໄດ້ຈົກຕື່ມນີ້ ບໍ່ພໍຊ້ຳເນາະ ເງິນແສນໜຶ່ງ ເງິນ 100,000 ໄດ້ແຕ່ສ່ຳນີ້ແຫຼະພີ່ນ້ອງ. ນີ້ ຂາຍເປັນໂລບໍ່ຄະແມ່? ເອີ ຂາຍເປັນໂລ. ໂລເທົ່າໃດ? ໂລນີ້ລະ ສະຫຼັດໄຂ່ໂລແປດ ໂອ້ ໂລ 6,000. ໂອ້ ໂດຍ ໂດຍ ປູກເອງບໍ່? ປູກເອງ. ໂອ້ ປອດສານພິດ ໃສ່ຂີ້ເຈຍ ຂີ້ເຈຍກໍເອົາຢູ່ບ້ານນາຄື. ໂດຍ ໂດຍ ໂດຍ. ຂີ້ແອ່ນຫັ້ນນະ. ຂີ້ແອ່ນມັນຢູ່ໃນຖ້ຳຫັ້ນເນາະ. ຢູ່ໃນຖ້ຳຫັ້ນແຫຼະ. ເອີ ຖືວ່າອັນນີ້ລະໂລ 15 ເນາະ. ໂລ 8,000. ເອີ ໂລແປດ 8,000 ກີບພີ່ນ້ອງ. 8,000 ກີບ. ສະບາຍດີ. ໂລເທົ່າໃດ? ໂລເຈັດບໍ່ນີ້? ເອີ ປູກເອງບໍ່? ຊື້ເນາະ ຊື້ເຂົ້າໂລເທົ່າໃດ? ໂລ 3,000. ເອີ ໂລ 3,000. ສະບາຍດີແມ່ສ່ຽວ. ໃກ້ຊິໝົດແລ້ວບໍ່? ໂອ້ ຜັກຍັງຫຼາຍເນາະ ຜັກໂຕະເພິ່ນເນາະ ໃຜເຫັນກະມາຊື້ໄດ້ເນາະ ເພິ່ນຕະຫຼາດຢູ່ເທິງນີ້. ກັບບ້ານພີ່ນ້ອງບາດນີ້ເນາະ ກັບບ້ານບາດນີ້ ພໍແລ້ວ ເພາະວ່າເງິນເຮົາໝົດແລ້ວພີ່ນ້ອງ.